ໂດຍສຳລັບທ່ານໃດທີ່ເຈີບັນຫາກົດປິດເຄື່ອງແລ້ວມັນຂຶ້ນແຈ້ງເຕືອນໂຕນີ້ຢູ່ເນາະ ຄືໃຫ້ເຮົາ ເວລາເຮົາກົດປິດເຄື່ອງປຶບ ມັນຊິຂຶ້ນເມນູນີ້ກັບຂຶ້ນມາ ກົດຄ້າງໄວ້ປຶບ ຂຶ້ນມາ. ໂດຍເຮົາລຳຄານ ເຮົາກໍປິດອອກໄປເລີຍເນາະ ສຳລັບໂຕ AI ຂອງມັນນີ້ ເພາະວ່າເຮົາບໍ່ໄດ້ພາສາຈີນ. ຕິກເຂົ້າມາປຶບ ມັນຈະມີຄຳວ່າ Mi AI ໂຕນີ້ສຳລັບລ່ອມຈີນເນາະ ໃຫ້ເຮົາຄລິກເຂົ້າໄປໂຕ Mi AI ໂຕນີ້ປຶບ ແລ້ວກົດໂຕເທິງ ກົດປຶບ ມັນຈະມີເວລາ ມັນຈະບອກໂຕນີ້ເນາະ ຖ້າເຮົາກົດຄ້າງໄວ້ ມັນຈະຂຶ້ນໂຕແບບນີ້ຂຶ້ນມາເລີຍ. ຖ້າເຮົາເລື່ອນລົງມາລຸ່ມສຸດ ໃຫ້ກົດນອນເລີຍ. ທີນີ້ເຮົາມາລອງກົດເບິ່ງບາດນີ້ ໂດຍ ມັນກະເຂົ້າໂໝດປິດເຄື່ອງປົກກະຕິເນາະ. ໂດຍ ປຸ່ມປິດເຄື່ອງເຮົາກະຂຶ້ນມາໃຊ້ງານໄດ້ປົກກະຕິລະ. ໂດຍ ຂອບໃຈສຳລັບການຕິດຕາມຮັບຊົມ.